ໂອເຄເນາະທຸກຄົນ, ມື້ນີ້ຊິມາແນະນຳວິທີການຕິດຕັ້ງສະໂຄບແຄມໂຕລຸ້ນໃສ່ໂທລະສັບນີ້ເນາະ. ຕິດຕັ້ງແນວໃດໃຫ້ມັນເຫັນດີ ໃຫ້ມັນເຫັນເຕັມຈໍວ່າຊັ້ນຊະ. ບາງຄົນກໍຕິດຕັ້ງຍັງບໍ່ເປັນ. ໂຕນີ້ເຮົາປະກອບເຂົ້າແບບນີ້ເດີ້ ສຳລັບໂຕຈັບໂທລະສັບນີ້ ເຮົາຫັນເຂົ້າແນວນີ້ ສະກອດເນາະ. ທຳອິດນີ້ເຮົາຊິພັນໂຕນີ້ກ່ອນ ເອົາສະກອດໂຕເຮົາແຖມໄປໃຫ້ນີ້ເນາະ ມາພັນ ພັນຊະນີ້ເນາະ. ອັນນີ້ສຳລັບວິທີການພັນເນາະ ໃຫ້ພັນປະມານນີ້ເດີ້. ເວລາຊຸບສະໂຄບແຄມໃສ່ໃຫ້ມັນເຕັມ ໃຫ້ມັນແໜ້ນພໍດີເນາະ. ນີ້ກ່ອນທີ່ເຮົາຊິເອົາເຂົ້າໄປຊຸບໃສ່ໃນກ້ອງເຮົາເນາະ ໃຫ້ເຮົາຈັດໃຫ້ມັນໄດ້ປະມານນີ້ກ່ອນ ໃຫ້ເຮົາຈັດຢູ່ນອກໃຫ້ມັນໄດ້ປະມານນີ້ກ່ອນ ເຮົາຈຶ່ງຊຸບເຂົ້າ ມັນຈຶ່ງປັບງ່າຍເນາະ ເວລາເຮົາເອົາເຂົ້າກ້ອງ. ເບິ່ງສຳລັບວິທີການຕິດຕັ້ງສະໂຄບແຄມໂຕລຸ້ນໂທລະສັບເນາະ ກະໃຫ້ຕິດຕັ້ງອອກປະມານນີ້ເດີ້ ຂອບໂທລະສັບໃຫ້ມັນອອກມາຢູ່ທາງນອກແນວນີ້ ບໍ່ແມ່ນໃຫ້ຍຸ ເຮົາຍຸເຂົ້າຈົນຈ້ຳໃນເດ້ເນາະ. ນີ້ມັນຊິມີຊ່ອງວ່າງແນວນີ້ ກັບເລນກ້ອງນີ້ເນາະ ເລນກ້ອງກັບຮູນີ້ ບໍ່ໃຫ້ມຸບເຂົ້າຈົນຈ້ຳເນາະ ໃຫ້ມັນອອກມາມີຊ່ອງວ່າງແນວນີ້. ແລ້ວກະຢູ່ນີ້ເຮົາກໍພັນໃຫ້ມັນພໍດີຫັ້ນແຫຼະ ພັນອອກມາຂ້າງນອກພີ້ເນາະ. ເວລາເອົາອັນນີ້ແປະໃສ່ໃຫ້ມັນພໍດີຄັບເລີຍ ປອກນີ້ເຮົາກໍຈັບໃສ່ນີ້ ເຫັນບໍ່ ພາບມັນຈະໄດ້ມາປະມານນີ້. ອັນນີ້ເຮົາຖ່າຍຢູ່ໃນເຮືອນເນາະ ມັນກໍເລີຍບໍ່ແຈ້ງ ມືດແດ່ ແຕ່ວ່າຫາກໃຫ້ມັນເຫັນເຕັມວົງແນວນີ້ເນາະ ມັນໄດ້ປະມານນີ້ ມັນໂອເຄແລ້ວ. ເວລາເຮົາໄປຖ່າຍບ່ອນມີແສງດີ ມັນກໍແຈ້ງ. ອັນນີ້ພາບໃນສະໂຄບແຄມເນາະ ເຮົາຖ່າຍໃນເຮືອນເດີ້ ຖ່າຍໃນເຮືອນມັນກໍເລີຍຊິອອກມາເປັນແນວນີ້ເນາະ. ຖ້າເຮົາຖ່າຍຢູ່ນອກບ່ອນມີແສງມີຫຍັງ ມັນກໍຊິແຈ້ງດີຢູ່ ມີແຕ່ເຮົາຈັດປະມານນີ້ ໃຫ້ມັນຢູ່ເຄິ່ງໄດ້ປະມານນີ້ ເອົາປັບໄປປັບມາມັນຫາກແຈ້ງເນາະ.